ບາຍດີ ຕອນນີ້ເຮົາຢູ່ທີ່ຮ້ານຊູຊິ ຕອນນີ້ກຳລັງມາກິນຊູຊິ ຊູຊິອັນໄຕ້ເຕັງ ຊູຊິ ຄືວ່າເປັນໝູນໆ ຊູຊິແບບມີສາຍພານ ເອີ ມີສາຍພານມັນໝູນ ແລ້ວວັນນີ້ເຮົາຈະສັ່ງຈາກອັນນ່າ ທັດສະກຣີນ ສັ່ງຈາກທາງໄອແພັດນີ້ແຫຼະ ແລ້ວມັນຈະໄຫຼອອກມາເປັນເຮືອໄຫຼເຊືອດອອກມາ ເຊືອດອອກມາໃຫ້ເຮົາ ແລ້ວເລີຍຊິເລີ່ມຈາກທັດສະກຣີນເນາະ ແລ້ວຕາມນີ້ມັນມີເລືອກຫຼາຍພາສາ. ຊິກິນຊູຊິກໍຕ້ອງເຊື່ອປາເນາະ ລອງເລືອກຕົວນີ້ກັນເນາະ ສອງເນາະ ສອງ ສອງ ແລ້ວກົດສັ່ງ ແລ້ວຕອນນີ້ກຳລັງຖ້າອັນນ່າ ອາຫານເຮົາມາ ມັນຈະມາແບບນີ້ ມັນຈະມາແບບນີ້ ມັນໄປ ໄປແລ້ວ ມາແລ້ວເນາະ ທີ່ເຮົາສັ່ງໄປ ຕົວນີ້ແມ່ນມາກຸໂຣະແມ່ນບໍ່? ວິທີການກິນກໍບໍ່ຍາກ ເຮົາຂໍວາຊາບິໜ້ອຍໜຶ່ງກ່ອນ ແລ້ວແຕ່ເນາະ ໃຜມັກວາຊາບິກໍໃສ່ຫຼາຍໆ ໃຜບໍ່ມັກໃສ່ໜ້ອຍໆ ນ້ຳໂຊຍຸ ຢ່າເຊິ່ງໂຕເລີຍກໍໄດ້ ເອີ ເອົາເດີ ອິຕາດາກິມັສ ຄຳທຳອິດ ຫິວເຂົ້າແຮງ ນຸ້ມ ລະລາຍ ລະລາຍໃນປາກ ລະລາຍໃນປາກ ແຊບ ວາຊາບິແຮງ ແຮງເຕີບເດ້ ເກືອບຂຶ້ນດັງເມື່ອກີ້. Swallow it. ຕົວນີ້ແມ່ນກຸ້ງ ໜ້າຈະແມ່ນກຸ້ງກັບຊີສ ຊີສ ແມ່ນບໍ່? ຕົວນີ້ແມ່ນ ໜ້າຈະແມ່ນຊີສ ທຳມະດາ ກ່ອນຊິກິນໂຕໃໝ່ນະ ເຮົາຕ້ອງຊາກ່ອນ ແມ່ນ ລ້າງປາກ ລ້າງຄາວ ເພື່ອບໍ່ໃຫ້ລົດຊາດຂອງໂຕເກົ່າຫັ້ນນະຄ້າງຢູ່ປາກເຮົາ ເຮົາຕ້ອງລ້າງ. ດຽວຂໍຊິມແບບບໍ່ໃສ່ໂຊຍຸ ບໍ່ໃສ່ວາຊາບິເນາະ ວ່າລົດຊາດຈະເປັນຈັ່ງໃດ. ເອົາລົງ ເອົາລົງຕີບໍ່? ໂອເຄ ແຕ່ວ່າມັນ ສຳລັບໃຜທີ່ມັກຊີສນະ ແຊບຫຼາຍ ເພາະວ່າຊີສນີ້ມັນຈະໃໝ່ໆເນາະ ເບິ່ງສັງເກດເບິ່ງ ມັນຈະໃໝ່ໆໜ້ອຍໜຶ່ງ ແລ້ວມັນຈະເຮັດໃຫ້ຫອມຂຶ້ນ ແລ້ວບວກກັບຄວາມໜຽວຂອງກຸ້ງ ກັບເຂົ້າຫອມໆ ເວລາກິນເຂົ້າໄປແລ້ວ ມັນກົມກ່ອມ ແລ້ວກະໄດ້ລົດຊາດ. ຜ່ານ ຕົວນີ້ຜ່ານ ໃຫ້ 9 ເຕັມ 10. ໂອ້ ເລີດ ໄຂ່ ເກີດມາໄຂ່ຫອຍເໝັນເນາະ ແຕ່ບໍ່ແນ່ໃຈ ມັນໜ້າຈະແມ່ນອັນທະເຂົາວ່າ ແມ່ນ ເຂົາເຈົ້າວ່າ ອັນທະມີຫຼາຍໜ່ວຍ ບໍ່ຮູ້ເລີຍ ເປັນອະໄລ ໃສ່ໂຊຍຸກ່ອນ. ສ່ວນໂຕລະມັກອູນິເນາະ ແຕ່ອູນິຫັ້ນນະ ຖ້າບໍ່ສົດແລ້ວມັນຈະຄາວ. ມັກອັນທະເນາະ ອັນທະຫອຍ ອັນທະມີແຕ່ສອງແກ່ນ ແຕ່ອັນທະຫອຍມີຫຼາຍແກ່ນ. ເອົາແລ້ວ ອິຕາດາກິມັສ ມັນຊິຕຸບຕັບ. ໄດ້ຢູ່ ແຕ່ວ່າເຄີຍກິນໂຕແຊບກວ່ານີ້ແມ່ນບໍ່? ເມື່ອກີ້ມັນຈະມີມາກຸໂຣະ ແລ້ວກະອູນິ ແລ້ວກະກຸ້ງກັບຊີສ ຕົວນີ້ມາແຊລມອນ ແຊລມອນກັບຊີສ ນີ້ເນາະ. ເຮົາຕ້ອງກິນແບບຍີ່ປຸ່ນ ກໍຄືວ່າຄີບຄຳດຽວ ເຮີ້ຍ ຢ່າ ໂຊຍຸ ອໍ ໂຊຍຸ ແລ້ວກັບປ້ອຍເຂົ້າປາກ ມັນໄຫຼເຂົ້າມາປຶບ ປຶບ ປຶບ ປຶບ. ສ່ວນຕົວເປັນຄົນມັກແຊລມອນຢູ່ແລ້ວເນາະ ມັນແບບໂຄດໄດ້ອາລົມເລີຍນະ ມັນຈະໄດ້ມີໂອເມກາ 3 ມັນສູ້ລີນບໍ່? ສູ້ ສູ້ ປຸບປັບ ປຸບປັບ ປຸບປັບ. ຈັດໄປຄຳທີສອງແລ້ວ ຄຳທີສອງ ລອຍໄປລອຍມາ ອືຫື ເລຍຖູ ຈົນໄດ້ເລຍຖູ. ຄົນລະເລື່ອງ ຈຸກນິ້ວບໍ່? ຄັກຫຼາຍ ຍົກໂປ້ເລີຍ. ດຽວເຮົາຖາມເມນູຕໍ່ ຖັດໄປ ເມນູຕໍ່ໄປ. ນະຕອນນີ້ເນາະ ແອງໂອແລນໄປເຂົ້າຫ້ອງນ້ຳ ດຽວເຮົາຊິມີແຜນການຊົ່ວໜ້ອຍໜຶ່ງ ຊິໃຫ້ມັນກິນວາຊາບິ. ອັນນີ້ວາຊາບິ ດຽວເຮົາຊິຈັດການແຜນການຊົ່ວຮ້າຍຂອງພວກເຮົາ ໃຫ້ມັນກິນວາຊາບິເບິ່ງ ຂຶ້ນດັງບໍ່ໃຫ້ເຕະການ ໃຫຍ່ໆ ເສັດແນ່ນອນ ບໍ່ໃຫ້ຂຶ້ນດັງ ບໍ່ຮູ້ວ່າຊິເວົ້າຈັ່ງໃດແລ້ວອັນນີ້ ພີ່ນ້ອງ ກ່ອນບັກຄຶກ. ດຽວປົກທຳລາຍຫຼັກຖານ. ໂອເຄ ໄດ້ລະ ຖານມາບາດນີ້. ກິນຫຼາຍໂພດເລີຍ ກິນຫຼາຍໂພດເລີຍ ຫາເຂົ້າຫ້ອງນ້ຳກ່ອນ. ດຽວວັນນີ້ຕໍ່ມາຊິມາຣີວິວກ່ຽວກັບຄານິ ຄານິ ຄານິແມ່ນປູ ປູກ້າມໃຫຍ່. ດຽວ ຈະມາຊີວິດກ່ອນ. ໂຕ ອັນທີ່ສຳຄັນໜ້ອຍໜຶ່ງແມ່ນວາຊາບິໃສ່. ເອົ້າ ມັນຄືມີວາຊາບິນີ້? ເອົາ ມຶງຕັກໃສ່ຕັ້ງແຕ່ຕອນທຳອິດທີ່ມາ. ເອົາຫວາ? ຕ້ອງໃສ່ຫຼາຍ ດຽວຂຶ້ນດັງ. ເອີຍ ຄົນ ໄດ້ຢູ່ ເຄີຍນະ ລຶ້ງນະ ລຶ້ງ. ເອີ ເອົາ ແລ້ວແຕ່ ຂອງຮືນນີ້ໄດ້ນະ ເນາະ ຮືນໄດ້ ຄືໜ້າຕາ. ວ້າ ເອົາ ແລ້ວກໍ ໜ້າຕາດີເສຍດາຍ. ໃສ່ວາຊາບິ ແລ້ວກໍໃສ່ອັນໂຊຍຸເຂົ້າໄປ. ຊູມແມ່ ຊູມແມ່ ຊູມ ຊູມແມ່. ໂອ້ ເອົາ ກິນ. ເປັນຈັ່ງໃດ? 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 ເອົ້າ ປານນັ້ນບໍ່ຂຶ້ນດັງ. ເອົາລະ ມຶງກໍເອົາ. Help! ສຸດທ້າຍເນາະ ແຜນການຊົ່ວຮ້າຍກໍສຳເລັດ. A few moments later. ເປັນຈັ່ງໃດ? ມຶງແມ່ນບໍ່? ມຶງແມ່ນບໍ່? ເຮັດຫຍັງນະ? ທີ່ຄາຍອອກມານີ້ເປັນວາຊາບິລະລາຂຶ້ນ. ເຮັດຫຍັງ? ໂອ້ ຈະຈ້າ ຕົວໜຶ່ງນ້ຳຕາຈົນໄຫຼເລີຍວ່າ ເກືອບບໍ່ທັນ. ໂອ້ ອັນຕະລາຍນະ. ເກັ່ງ ປາ ກວນໃຫຍ່ໆເນາະ ກວນ ຈົນໄດ້ຄາຍ ອາລາ. ໂອເຄ ໂອເຄ ໄຫວ. ຫຼັງຈາກຟື້ນຕົວເນາະ ແຕ່ກໍຍັງບໍ່ລາບເນາະ ກໍຍັງໃສ່ວາຊາບິຄືເກົ່າ. ແຕ່ວ່າຕົວນີ້ແມ່ນ ເຂົາເອີ້ນວ່າບິງໂທໂຣ ບິງໂທໂຣແມ່ນສ່ວນຄອ ເປັນໄຂມັນຂອງປາ. ຢູ່ກິນເດີ ຢູ່ກິນເດີ. ຕອນນີ້ເຮົາກໍໃສ່ຄືເກົ່າ ຕາມລຳດັບ. ດຽວໆໆ ກວດເບິ່ງກ່ອນ ມີບໍ່? ຕົວໜຶ່ງນ້ຳຕາຈົນໄຫຼເລີຍວ່າ ເກືອບບໍ່ທັນ. ສຸດທ້າຍເນາະ ແຜນການຊົ່ວຮ້າຍກໍສຳເລັດ. ນີ້ແຫຼະ ໄວເຈີເວີຍ. ຫຼັງຈາກນັ້ນກໍລອຍເຂົ້າປາກ ລອຍໆໆໆ. ງັບ. ໂທໂຣນະ ນີ້ຄື ໂທໂຣເອີ້ນນີ້ ມັນມີໄຂມັນນະ ເວລາຫຍ້ຳເຂົ້າໄປ ມັນຈະແຕກເປັນໄຂມັນໄປ ແລ້ວມັນກໍຄືເຮົາກິນໄຂມັນນີ້ເດ້. ນ້ຳແຕກໃນປາກ. ຢາກຮູ້ວ່າ ນ້ຳແຕກໃນປາກ. ນ້ຳມັນແຕກ ນ້ຳຈາກປາ. ເອີ ຫັ້ນແຫຼະ ໄຂມັນຈາກປາ ລະລາຍລວບອອກມາ. ມັນຄ້າຍຄືເຮົາກິນຊີສ ແຕ່ມັນບໍ່ແມ່ນຊີສ ມັນເປັນປາ. ປ່ອຍແຊກຊຶມເຂົ້າໄປໃນປາກ ທົ່ວທຸກຊອກມຸມລິ້ນ. 9.5. 9.5 ເຕັມ 10. ເຕັມ 9 ເຕັມ 10. ແມ່ນ ເກີນ ຄະແນນເຕັມເກີນ. ແມ່ນ ເກີນ ຜ່ານ ຜ່ານ. ເອີ ເອົາ. ນີ້ແມ່ນຄຳສຸດທ້າຍ ແລະ ທ້າຍສຸດ. ມັນມີສອງຄຳຫັ້ນແຫຼະ ແຕ່ວ່າອັນນີ້ແມ່ນຄຳສຸດທ້າຍ ຈານສຸດທ້າຍ. ຈານສຸດທ້າຍເນາະ. ແລ້ວນີ້ຜົນງານຂອງພວກເຮົາເນາະ. ອັນນັ້ນ ແອງໂຈກໍຄືຊິຫຼາຍກວ່ານີ້ ແຕ່ເຮົາກໍໜ້ອຍໜຶ່ງ. ເຮົາກິນຊ້າເດ້ ແຕ່ເຮົາກິນແບບມີພະລັງ ກິນຄຳໃຫຍ່ ມັນໄດ້ອີ່ມໄວ. ກ່ຽວບໍ່ເນາະ ປະລິມານກັນເນາະ. ເດ້ ເອົາກ່ອນເດ້. ໂອ້ ແຊບຕາ. ເອົາເປັນວ່າອີ່ມໜຳສຳລານເນາະມື້ນີ້. ອີ່ມຫຼາຍ ອີ່ມຫຼາຍ ຈົນທ້ອງ. ຈັດໄປເກືອບ 10 ຈານ. ອັນນີ້ເພື່ອແປດວ່ະ ແປດຈານວ່ະ. ຖືວ່າຜ່ານເນາະ ຮ້ານນີ້. ຊື່ຮ້ານ ຊື່ຮ້ານ ມູເຕັງຄຸຣະຊູຊິ ມູເຕັງຄຸຣະຊູຊິ ຢູ່ທີ່ແຂວງກຸນມະ ກຸນມະ ເມືອງມາຍວາຊິ. ມາໄດ້ ສົນໃຈມາໄດ້ ປະເທດຍີ່ປຸ່ນ. ໃຜສົນໃຈມາກິນກໍແວະມາໄດ້. ມາໂລດ ມາໂລດ ມາຈ່າຍເງິນເອງເດ້. ມາຈ່າຍເງິນເອງເດ້ ພວກເຮົາບໍ່ໄດ້ຈ່າຍໃຫ້ເດ້. ອີ່ມ ຖືວ່າຄລິບນີ້ກໍສ່ຳນີ້. ຢ່າລືມ ຖ້າມັກຊູຊິ ຢ່າລືມກົດ like, share, comment down below. ແລ້ວຢ່າລືມເດີ ຢ່າລືມ subscribe ພວກເຮົາແດ່ ອັນນັ້ນສຳຄັນທີ່ສຸດ. ໂອເຄ ແລ້ວເຈີກັນ ໃນຄລິບໜ້າ ວິດີໂອຕໍ່ໄປ. ບາຍບາຍ. ລົມແຮງຫຼາຍ. ໂອ້ ທຳລາຍ ທຳລາຍ ບໍ່ນຽນ ທຳມະດາຕ້ອງຄີບໄປຄຳໜຶ່ງ ບໍ່ນຽນ ບໍ່ນຽນ. ຄຳສອງ.